ຕອນບ່າຍມື້ນີ້ ວັນທີ 18 ກໍລະກົດ ປີ 2025 ນີ້ ທ່ານ ບຸນໂຈມ ອຸບົນປະເສີດ ເລຂາພັກແຂວງ ເຈົ້າແຂວງແຂວງສະຫວັນນະເຂດ ພ້ອມດ້ວຍທ່ານຮອງເຈົ້າແຂວງ ທ່ານ ໂພໄຊ ໄຂຄຳພິທູນ ແລະ ກໍມີທັງຫົວໜ້າພະແນກການຂອງແຂວງ ແມ່ນໄດ້ລົງມາພົບປະພະນັກງານການນຳຫຼັກແຫຼ່ງຂອງເມືອງ ຢູ່ທີ່ສະໂມສອນຂອງເມືອງສອງຄອນ ແຂວງສະຫວັນນະເຂດ ໂດຍເຂົ້າຮ່ວມມີທັງເລຂາພັກເມືອງ, ຮອງເລຂາພັກເມືອງ, ປະທານ, ຮອງປະທານຄະນະກຳມະການປົກຄອງເມືອງ, ຄະນະປະຈຳພັກເມືອງ, ກຳມະການພັກເມືອງ, ມີທັງຫົວໜ້າຄະນະຫ້ອງການອ້ອມຂ້າງເມືອງ ພ້ອມດ້ວຍພະນັກງານລັດຖະກອນ ແລະ ກໍມີທັງຄະນະພັກ, ຄະນະບັນຊາ, ກອງບັນຊາການທະຫານເມືອງ, ກອງບັນຊາການ ປກສ ເມືອງ, ກອງຮ້ອຍທະຫານຊາຍແດນ 326 ແລະ ກໍມີທັງອົງການໄອຍະການປະຊາຊົນເຂດ 2, ສານປະຊາຊົນເຂດ 2 ແລະ ກໍມີທັງເລຂາຄະນະພັກຮາກຖານ, ປະທານ, ຮອງປະທານກຸ່ມບ້ານທັງ 10 ກຸ່ມບ້ານ ພ້ອມດ້ວຍເລຂາຄະນະພັກບ້ານ, ນາຍບ້ານ, ຮອງນາຍບ້ານໃນທົ່ວເມືອງສອງຄອນ ທັງໝົດ 99 ບ້ານເຂົ້າຮ່ວມ. ເຊິ່ງໃນໂອກາດນີ້ ທ່ານ ບຸນໂຈມ ອຸບົນປະເສີດ ເຈົ້າແຂວງແຂວງສະຫວັນນະເຂດ ພ້ອມດ້ວຍຄະນະ ແມ່ນໄດ້ຮັບຟັງການລາຍງານຈາກທ່ານ ລີທອງ ບຸດທະມາລີ ເລຂາຄະນະບໍລິຫານງານພັກເມືອງສອງຄອນ ກ່ຽວກັບສະພາບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດຂອງເມືອງ, ການຕ້ານ ແລະ ແກ້ໄຂບັນດາປາກົດການຫຍໍ້ທໍ້ໃນສັງຄົມ ເພື່ອເປັນຂໍ້ມູນໃຫ້ກັບທ່ານພ້ອມຄະນະໄດ້ຮັບຮູ້ ແລະ ເຂົ້າໃຈຕໍ່ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ລວມເຖິງສະພາບການແກ້ໄຂບັນດາປາກົດການຫຍໍ້ທໍ້ຢູ່ພາຍໃນເມືອງສອງຄອນ. ເຊິ່ງໃນໂອກາດນີ້ ທ່ານ ບຸນໂຈມ ອຸບົນປະເສີດ ເຈົ້າແຂວງແຂວງສະຫວັນນະເຂດ ເຊິ່ງທ່ານກໍໄດ້ເນັ້ນໃຫ້ຄະນະພັກ, ພະນັກງານການນຳຫຼັກແຫຼ່ງຂອງເມືອງໃນຫຼາຍເລື່ອງ ເຊັ່ນ ການເຊື່ອມຊຶມມະຕິກອງປະຊຸມໃຫຍ່ຂັ້ນຂອງຕົນ, ການປະເມີນຄືນການເຮັດວຽກຂອງຄະນະພັກໃນຈຳນວນ 25 ສະຫາຍ ເພື່ອເຮັດໃຫ້ການຜັນຂະຫຍາຍມະຕິກອງປະຊຸມໃຫຍ່ຂັ້ນຂອງຕົນ ໄດ້ຮັບການຈັດຕັ້ງປະຕິບັດຢ່າງມີປະສິດທິຜົນ ແລະ ຄຽງຄູ່ກັນນີ້ກໍແມ່ນໃຫ້ພ້ອມການເຊື່ອມຊຶມກຳແໜ້ນແທ້ໆ ຕໍ່ກັບນິຕິກຳຂອງພັກ, ເຊື່ອມຊຶມມະຕິ 05 ຂອງສູນກາງພັກ ເພື່ອເຮັດໃຫ້ລະບົບຮາກຖານມີຄວາມເຂັ້ມແຂງຮອບດ້ານ ແລະ ສຳລັບພະນັກງານທີ່ຈະລົງນຳພາຊີ້ນຳໃນຂັ້ນຕາແສງນັ້ນ, ທ່ານກໍໄດ້ເນັ້ນໃຫ້ທາງຄະນະພັກເມືອງຕ້ອງໄດ້ເອົາໃຈໃສ່ຄົ້ນຄວ້າລະອຽດຢ່າງຄັກແນ່, ເອົາຜູ້ທີ່ມີຄວາມຮູ້ຄວາມສາມາດ, ເອົາຜູ້ທີ່ມີຄວາມຮັບຜິດຊອບສູງ, ມີສຸຂະພາບແຂງແຮງ, ພ້ອມຮັບໃຊ້ປະຊາຊົນ, ເພາະການສ້າງຕາແສງແມ່ນການຫັນລະບອບປະຊາທິປະໄຕປະຊາຊົນໄປສູ່ປະຊາຊົນ, ເພື່ອສ້າງເງື່ອນໄຂໃຫ້ປະຊາຊົນມີສ່ວນຮ່ວມໃນການພັດທະນາ, ການຄຸ້ມຄອງລັດ, ຄຸ້ມຄອງເສດຖະກິດສັງຄົມ, ພ້ອມກັນພັດທະນາທ້ອງຖິ່ນຮາກຖານ, ນຳພາສ້າງຮາກຖານພັກໃຫ້ມີຄວາມເຂັ້ມແຂງ, ສ້າງໃຫ້ປະຊາຊົນຮັບຮູ້, ມີສ່ວນຮ່ວມປຶກສາຫາລື ແລະ ໃຫ້ປະຊາຊົນເປັນຜູ້ເຮັດ, ເປັນຜູ້ຊົມໃຊ້, ອັນໄດ້ເຮັດໃຫ້ປະຊາຊົນມີອາຊີບ, ມີທີ່ທຳກິນ, ສ້າງເສດຖະກິດເອກະລາດກຸ້ມຕົນເອງ, ເພື່ອພັດທະນາຊີວິດການເປັນຢູ່ຂອງພີ່ນ້ອງພໍ່ແມ່ປະຊາຊົນ ໂດຍປະຊາຊົນ, ເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນຫຼຸດພົ້ນອອກຈາກຄວາມທຸກຍາກເທື່ອລະກ້າວ. ແລະ ພ້ອມນີ້ທ່ານເຈົ້າແຂວງແຂວງສະຫວັນນະເຂດ ກໍຍັງໄດ້ເນັ້ນໃຫ້ຄະນະພັກເມືອງໃຫ້ພ້ອມກັນສຸມໃສ່ແກ້ໄຂບັນດາປາກົດການຫຍໍ້ທໍ້ໃນສັງຄົມ, ໂດຍສ້າງໃຫ້ປະຊາຊົນຢູ່ໃນຄວາມຮັບຜິດຊອບຂອງຕົນ, ຮັບຮູ້ເຂົ້າໃຈ ແລະ ເປັນເອກະພາບຮ່ວມມືໃນການຈັດຕັ້ງປະຕິບັດໃຫ້ໄດ້ຮັບຜົນດີ. ຖ້າມີບັນຫາເກີດຂຶ້ນກໍຕ້ອງໄດ້ນຳພາແກ້ໄຂໃຫ້ຖືກຕ້ອງທັນການ, ປຸກລະດົມໃຫ້ທົ່ວສັງຄົມມີຄວາມຕື່ນຕົວເປັນເຈົ້າການເຂົ້າຮ່ວມໃນການຕ້ານສະກັດກັ້ນສິ່ງເສບຕິດ, ໂດຍເນັ້ນໃຫ້ທັງຄະນະພັກກອງບັນຊາການ ປກສ ເມືອງ ສົມທົບກັບຄະນະພັກເມືອງ ດຳເນີນການແກ້ໄຂບັນຫາຢາເສບຕິດທີ່ເກີດຂຶ້ນ, ໂດຍສະເພາະກໍແມ່ນບັນຫາມົ້ວສຸມຢາເສບຕິດ ເຊັ່ນວ່າ ຄໍລາເຈນ, ຢາສູບໄຟຟ້າ, ນ້ຳກະທ່ອມ ແລະ ສານເສບຕິດອື່ນໆ, ການຂີ້ລັກງັດແງະ, ປຸ້ນຈີ້ຊິງຊັບ ແລະ ປາກົດການຫຍໍ້ທໍ້ຕ່າງໆ ໃຫ້ດຳເນີນການແກ້ໄຂຢ່າງເຂັ້ມງວດ.